ເອົາ ສະບາຍດີເດີພີ່ນ້ອງເອີຍ ສະບາຍດີ ສະຫວັດດີເນາະ. ຕອນນີ້ເຮົາກໍຢູ່ທີ່ບ້ານນາຊາຍເດີ ເມືອງອຸທຸມພອນ ແຂວງສະຫວັນນະເຂດ. ເຮົາກໍມາແຕ່ບ້ານດົງບັກແງວພຸ້ນແຫຼະເນາະ ຊິໄປສົ່ງລູກຊາຍໄປໂຮງຮຽນ. ພໍດີມາຜ່ານຮ້ານໜຶ່ງເນາະ ຜ່ານຮ້ານຄ້າຮ້ານໜຶ່ງແລ້ວ ເພິ່ນວ່າເຮົານີ້ມາແວ່ເອົາຂອງ ເພິ່ນຊິຝາກໄປທຳບຸນເນາະ ຂອງກິນນັ້ນແຫຼະ ອາຫານແຫ້ງອີ່ສັງເນາະ ຝາກໄປທຳບຸນໃຫ້ຄອບຄົວເອື້ອຍວັນນັ້ນແຫຼະເນາະ ແມ່ລູກຕາບອດເນາະ. ກໍບໍ່ຮູ້ວ່າເພິ່ນຊິຝາກໄປສັງໄປແດ່ເນາະ ເພາະວ່າລາວເຫັນເຮົາລົງຄລິບຫັ້ນແຫຼະ ລົງໃນເຟສຫັ້ນແຫຼະເນາະ. ນີ້ເດ້ ຮ້ານລາວກໍຮ້ານນາງເພັດມະນີເດີ ຮ້ານນາງເພັດມະນີເນາະ ຢູ່ບ້ານນາຊາຍ. ເຂົາເຈົ້າກໍ ໂອ້ ມີໂຮງສອກໂຮງສີພຸ້ນເດ້ພີ່ນ້ອງເນາະ ມີໂຮງສອກໂຮງສີ. ເຮົາມາແວ່ສີເຂົ້າ ເຂົ້າບ່າວລາວກໍເບິດກິນແລ້ວແຫຼະ ເຫຼືອເຂົ້າສອງສອບພີ່ນ້ອງເອີຍ ເຫຼືອເຂົ້າເປືອກສອງສອບ ມາສີຮອບສຸດທ້າຍ. ໃນໂຮງສີເຂົາເຈົ້າ ຊິໄດ້ຊື້ເຂົ້າກິນອີກແລ້ວແຫຼະ ເຮົາກໍດີເນາະ. ໄປເບິ່ງນຳເພິ່ນກ່ອນ ເຂົາຍັງຂາຍຂອງຢູ່ເນາະ. ກະຄືມື້ນີ້ເດີພີ່ນ້ອງເດີ ເຮົາຊິໄດ້ສັ່ງໄມ້ໄປເນາະ ສັ່ງໄມ້ໄປເຮັດເຮືອນນັ້ນ ເອື້ອຍວັນນັ້ນແຫຼະ. ເຮັດກະເຮັດຫຼັງບໍ່ໃຫຍ່ດອກ ເຮັດພໍເຂົາໄດ້ຢູ່ຫັ້ນແຫຼະ ໃຫ້ມັນແໜ້ນມັນໜາ ແລະມັນແຂງແຮງກວ່າເກົ່າ ໃຫ້ມັນປອດໄພກວ່າເກົ່າເນາະ. ເພິ່ນກໍເວົ້າຢູ່ວ່າໄມ່ຕ້ອງອະໄລມາກ ໄມ່ຕ້ອງພິຖີພິຖັນມາກ ເອົາແຄ່ມັນແຂງແຮງແລ້ວກໍພໍ ພີ່ນ້ອງເອີຍເນາະ. ກະເຮັດ ກະຊິບໍ່ໃຫຍ່ເທົ່າໃດດອກ ສ່ຳເຮືອນນ້ອງເຕີນ ນ້ອງມິກ ນ້ອງມິ ນ້ອງຊອນນັ້ນແຫຼະ. ຖ້າໃຜຕິດຕາມບ່າວລາວກໍໜ້າຊິເຫັນດີເນາະ ໜ້າຊິເຫັນດີ ແລ້ວກໍໜ້າຊິຮູ້ຈັກດີ ວ່າຂະໜາດເຮືອນມັນສ່ຳໃດຫັ້ນນະ. ເຮົາບໍ່ໄດ້ເຮັດໃຫຍ່ດອກ ເຮັດໄປໃຫຍ່ຫຼາຍມັນກະ ງົບມັນກະບານປາຍ ພີ່ນ້ອງເອີຍເນາະ. ຄັນວ່າຈະເຮັດໃຫຍ່ທີ່ແບ່ງທີ່ງົບຈຳນວນນັ້ນເນາະ ງົບສ່ວນນັ້ນ ເອົາໄປຊ່ອຍເຫຼືອຄົນອື່ນນຳດີກວ່າ ໄປຊ່ອຍເຫຼືອຄອບຄົວອື່ນຫຼາຍ ເພາະວ່າຄົນທຸກຄົນຍາກມັນກໍຫຼາຍເນາະ. ແບ່ງໆກັນຫັ້ນນະພີ່ນ້ອງເອີຍເນາະ ດີກວ່າຊິໄປໂປະໃສ່ບ່ອນດຽວ ທຸ່ມໃສ່ບ່ອນດຽວ ແລ້ວກໍປວດຫົວນຳຫຼັງ ມາແລ້ວ ແລ້ວກໍທວງກັນຕະພຶດຕະພືຢູ່. ຄັນຫາກມີດອກກະແສຄູ່ມື້ນີ້ເນາະ. ໂອ້ ພາໄປຊ່ອຍ ໂດຍ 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 ໃສ ເຫັນແລ້ວ ມີທັງເຄື່ອງໃຊ້ ອາຫານການກິນ ປາກະປ໋ອງແພັກໜຶ່ງ ອໍ ກັບອັນ ເອົາພິກ ປາແດກ ແປ້ງນົວ ໂດຍ ບໍ່ໄດ້ປາແດກເຮີ້ຍ ໄດ້ແຕ່ແປ້ງນົວ ອໍ ເອົາ ຂອບໃຈຫຼາຍໆ ຂອບໃຈ ຂອບໃຈເນາະ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຈົ້າກໍດີ ຂາຍດິບຂາຍດີ ຫຼາຍເຕີບເດ້ພີ່ນ້ອງເອີຍເນາະ ຂອງລາວກໍໄດ້ ຂອງລາວກໍຫຼາຍເຕີບເດ້. ພຸ້ນ ເອົາໄວ້ນີ້ກ່ອນ ສວຍເລີຍ ລູກຊາຍກໍຍັງບໍ່ຮອດໂຮງຮຽນຢູ່. ຮະ? ສະບາຍດີລູກ ສະບາຍດີບໍ່ຄັບ? ສະບາຍດີລູກ ໃຫ້ຄວາມຮ່ວມມືພໍ່ແດ່ກວ່າເຮີ້ຍ. ກຳລັງເງາະກັນຢູ່ ອາລົມບໍ່ດີ ອາລົມບໍ່ດີບໍ່? ມັນຮ້າຍກວ່ານີ້ແຫຼະ ອາລົມບໍ່ດີຕິ ເງາະກັນ ເງາະກັນຢູ່ກັບແມ່ຢູ່ບໍ່? ມື້ນັ້ນກໍໄດ້ນັ່ງເຕັມມືກໍບໍ່ໄດ້. ອັນນີ້ເຂົ້າເຂົາເຈົ້າເອງລະຫວາ ອັນນີ້ຈະມາສີ ແມ່ນເຂົາມາຂາຍ ມາສີຂາຍບໍ່ ຫຼືຈັ່ງໃດຫັ້ນນະ? ມັນແມ່ນເຂົ້າຕິ ມັນບໍ່ແມ່ນດອກ ອັນຂີ້ແກບບໍ່ຈັກ ເຂົາຊິເວົ້າ ຢ້ານຂີ້ແກບຢູ່. ໂອເຄພີ່ນ້ອງເອີຍເນາະ ໄປຕໍ່ກັນພຸ້ນແຫຼະ ຮອດເຮືອນນັ້ນ ແຕ່ວັນພຸ້ນເດີ. ອັນນີ້ຄລິບນີ້ກໍຊິຕໍ່ພຸ້ນເດີ ຍາວເລີຍ ບໍ່ຍາວໄດ໋ເນາະ ຄົນລະຄລິບ. ອັນນີ້ກໍຊິມອບ ຄລິບນີ້ກໍຊິມອບຂອງໃຫ້ເພິ່ນຕ່າງຫາກ ແລ້ວກໍຄລິບເພິ່ນໄປສົ່ງໄມ້ກໍຕ່າງຫາກເນາະພີ່ນ້ອງເນາະ ບໍ່ລວມກັນ ມັນຊິສົມປຸກສົມປຸ້ຍ. ຄລິບແຮ່ງບໍ່ຫຼາຍ ວິວກໍບໍ່ດີ ຕ້ອງຖ່າຍລົງຫຼາຍໆຄລິບກໍດີ ໃຫ້ເບິ່ງ ໃຫ້ FC ເບິ່ງຫຼາຍໆ ແລ້ວກໍສົມມຸດວ່າຄລິບລະ 100 ວິວ 200 ວິວນີ້ພໍໄດ້ຕື່ມກັນຫັ້ນນະເນາະ. ຄັນຄລິບລະ 100 ວິວກໍລົງໄປຈັກຫ້າຄລິບນີ້ກໍໄດ້ 500 ວິວ ອີ່ຫຍັງປະມານນີ້ນະພີ່ນ້ອງ. ເນາະ ຕາຍ 500 ວິວ ບໍ່ໄປປຽບທຽບກັບຄົນອື່ນໄດ໋ ອັນນັ້ນກະດວງຂອງເຂົາເນາະ ດວງຂອງເຂົາ ບຸນກັບຂອງເຂົາເຮີ້ຍ. FC ເຂົາກໍຫຼາຍ FC ເຂົາກະ ໂອ້ຍ ຈັກໜ້ອຍຫຼືຫຼາຍແລ້ວ ບາງທີ FC ບ່າວລາວນີ້ກໍຫຼາຍກວ່າເຂົາກໍມີ ອັນນີ້ມັນຊິໄປ ເຂົາຮຽກວ່າ ແລ້ວກໍແບບ FC ຕັວຍົງເດ້ ແບບເບິ່ງ ມັນກາລັນຕີ ໄປກາລັນຕີໃສ່ກັນບໍ່ໄດ້ເດີພີ່ນ້ອງເດີ ໄປປຽບທຽບໃສ່ກັນບໍ່ໄດ້ ເຮົາວິວ 200,000 ນີ້ 270,000 ນີ້ ຕິດຕາມ ບອກວ່າວິວ 200,000 ຜູ້ຕິດຕາມ 270,000 ນີ້ ບາງທີນີ້ສູ້ຜູ້ຕິດຕາມ 4-5 ພັນຄົນກໍບໍ່ໄດ້ໄດ໋ ເລື່ອງວິວນະໄດ໋ ເຈົ້າຢ່າໄປໝັ້ນໃຈເດີວ່າ ໂອ້ ຜູ້ຕິດຕາມເຍອະ ຊ່ອງໃຫຍ່ ວິວໜ້າຈະດີ ລາຍໄດ້ຈະດີ ຢ່າໄປຄິດຈັ່ງຊັ້ນເດີ. ກັບຄົນເບິ່ງ ຢ່າໄປຄິດແນວນັ້ນ ບາງຄົນນີ້ຄັນບໍ່ເຂົ້າໃຈ ຄັນຄິດຜິດກໍໃຫ້ຄິດໃໝ່ພີ່ນ້ອງເອີຍ ພວກທີ່ຊ່ອງໃຫຍ່ ວິວບໍ່ດີ ມັນກໍສູ້ຊ່ອງນ້ອຍທີ່ເຂົາວິວດີ ຄົນເບິ່ງກໍບໍ່ໄດ້ຄືກັນເດີ ໃຫ້ຄິດຈັ່ງຊັ້ນ ຢ່າໄປຄິດ ໂອ້ຍ ຂ້ອຍຊ່ອງໃຫຍ່ແລ້ວ ຖ່າຍກໍໄດ້ ບໍ່ຖ່າຍກໍໄດ້ ຂ້ອຍກໍມີລາຍໄດ້ ຢ່າໄປຄິດ ຄິດຜິດແລ້ວ ມັນຂຶ້ນຢູ່ກັບດວງ ຂຶ້ນຢູ່ກັບຄົນເຂົາເບິ່ງ ຂຶ້ນຢູ່ກັບ FC ນະ ຂຶ້ນຢູ່ກັບ FC ເດີ ຂຶ້ນຢູ່ກັບພີ່ນ້ອງ FC ເບິ່ງຫຼາຍ ເບິ່ງໂຄສະນາໃຫ້ ແບບນີ້ ບໍ່ທຳໂຄສະນາກໍໄດ້ ໄດ້ເຮົາໃສ່ອັນໂຄສະນາ ຂຶ້ນຢູ່ກັບພໍ່ແມ່ພີ່ນ້ອງເດີ ຜູ້ທີ່ຊິເບິ່ງຄລິບໃຫ້ຍາວໃຫ້ຈົບ ບໍ່ຂ້າມໂຄສະນາ ເຫັນອົກເຫັນໃຈບ່າວລາວແດ່ເດີພີ່ນ້ອງເອີຍເນາະ ເວົ້າຫຼາຍຢ່າຫ່າງ ເກັບພາບໄວ້ສ່ຳນີ້ກ່ອນເດີ 9 ໂມງແລ້ວ ຍັງຫາກະຮອດເຄິ່ງທາງນີ້ ຊິໄປສົ່ງລູກຊາຍ ວັນທີ 1 ນີ້ເຂົາກໍເລີ່ມເປີດຮຽນແລ້ວ. ຊ່ວງນີ້ລູກຊາຍຮຽນຊັມເມີ ລູກຊາຍຮຽນຊັມເມີ ແຕ່ວັນທີ 1 ນີ້ເລີ່ມເປີດສົກຮຽນ ຫຼືວ່າເປີດເທີມທົ່ວປະເທດລາວ. ມາແຕ່ເຊົ້າແລ້ວບາດ ໄປແຕ່ເຊົ້າບາດນີ້ພີ່ນ້ອງເອີຍ ໃຫ້ທັນ 8 ໂມງໄດ໋ບາດນີ້ ອອກແຕ່ເຮືອນນີ້ກໍຢ້ານແຕ່ 7 ໂມງນະ ເອົາງ່າຍໆຊະ 7 ໂມງໃຫ້ໄດ້ອອກແຕ່ເຮືອນ ເພາະວ່າລູກສາວກໍຊິເຂົ້າ ມ.5 ແນວນີ້ເນາະ ມັນກໍຕ້ອງໄປໃຫ້ທັນ ໂຮງຮຽນເຂົາມັນກໍຊິເຄັ່ງຄັດເຂັ້ມງວດແດ່ນະ ລະບຽບໂຮງຮຽນເຂົາຜູ້ໃຫຍ່ ຄືບັກຫຳລຸງນີ້ມັນກະ ເຂົາກະ 9 ໂມງ ນະໂຍບາຍເຂົາບໍ່ໃຫ້ເກີນ 9 ໂມງ ແຕ່ນີ້ມັນກະ 9 ໂມງກວ່າ ມື້ນີ້ກະບໍ່ເປັນຫຍັງ ເພາະວ່າເດັກນ້ອຍເດ້ ເຮົາບໍ່ໄດ້ຫວັງໄປສັງ ຄາດຫວັງໄປສັງມາກມາຍ ແລ້ວກະເດັກນ້ອຍນະ ມີແຕ່ມັນໄປຮຽນໃຫ້ມັນມີພັດທະນາການທີ່ດີຂຶ້ນແຄ່ນັ້ນແຫຼະເນາະລູກ ໃຫ້ຮູ້ຈັກຄວາມຂຶ້ນເນາະ ໃຫ້ສະຫຼາດຂຶ້ນໜ້ອຍໜຶ່ງ ແລ້ວກະພໍ ບໍ່ໄດ້ໄປຄາດຫວັງວ່າ ໂອ້ຍ ລູກກູຕ້ອງເກັ່ງກວ່າໝູ່ໃນໂຮງຮຽນ ບໍ່ໄດ້ຄິດ ບໍ່ໄດ້ມີໃນຄວາມຄິດເລີຍ ຈັກເປັນຫຍັງ ແຄ່ຄິດແຄ່ວ່າ ໃຫ້ມັນມີພັດທະນາການທີ່ດີຂຶ້ນ ແລ້ວກະຄວາມດື້ລົດລົງ ຄວາມສະຫຼາດດີຂຶ້ນ ກ້າເວົ້າ ໃຫ້ເວົ້າກັບພໍ່ກັບແມ່ ແຕ່ມັນກໍເວົ້າໄດ້ ມັນຢູ່ໃນເຮືອນມັນກໍເວົ້າປົກກະຕິ ແຕ່ໄປໂຮງຮຽນນີ້ເພິ່ນກໍເວົ້າຢູ່ ຄູ່ມື້ນີ້ຄູກໍຍ້ອງແລ້ວວ່າດີຂຶ້ນ ກ້າເວົ້າ ກ້າບອກ ກ້າເວົ້າກັບຄູ ແມ່ນບໍ່ລຸງ? ແມ່ນບໍ່? ລຸງເອີຍ ຫຼຽວມາດູ ເອີຍ ເບິ່ງດູ ປ້າເບິ່ງຢູ່ຫະ ຫຶ? ປ້າສົມສະໄໝເບິ່ງຢູ່ໃດ໋ນີ້ ປ້າສົມສະໄໝກັບປ້າອີ່ຫຍັງຢູ່ເດນມາກ ສະບາຍດີປ້າໆລຸງໆດູ. ຮູ້ຈັກເງາະ ຮູ້ຈັກງອນແລ້ວໄດ໋ ອັນນ້ອຍໆນີ້ກໍດີ ພັດທະນາການດີຂຶ້ນຫຍັງວະ ດີຂຶ້ນມາກເລີຍ. ຂອບຄຸນປ້າສົມສະໄໝເດີລຸງເດີ. ຂອບຄຸນປ້າສົມສະໄໝຄັບ ຈະວ່າຊິມີປ້າຢູ່ເດນມາກຢູ່ບໍ່ຈັກນີ້. ໂອເຄ ພີ່ນ້ອງເອີຍ ພໍ່ດາວເຮືອງ ໂອ້ ມັນເອົາໄປກິນຊ້ຳ. ເອົາລົງມານັ່ງນຳແມ່ພີ້ດາວເຮືອງເລັວໆ. ເອົາ ສະບາຍດີກ່ອນ. ສະບາຍດີ. ເອົາ ສະບາຍດີ. ສະບາຍດີ FC. ສະບາຍດີ. ສະບາຍດີ FC. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ໃຈບຸນ. ໃຈບຸນ. ທຸກຄົນ. ທຸກຄົນ. ທຸກທ່ານ. ທຸກທ່ານ. ໃຫ້ຢູ່ດີມີແຮງ. ໃຫ້ຢູ່ດີມີແຮງ. ໃຫ້ໂຊກໃຫ້ໝານ. ໃຫ້ໂຊກໃຫ້ໝານ. ໃຫ້ລ່ຳໃຫ້ລວຍເດີ. ໃຫ້ລ່ຳໃຫ້ລວຍເດີ. ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ບ່າວລາວພາເພີນນຳເດີ. ບ່າວລາວພາເພີນນຳເດີ. ໃຜອີກ? ຊື່ແນວໃດຜູ້ມາກັບຂ້ອຍນະ? ປ້າ. ຮະ? ຊື່ແນວໃດ? ມື້ນະຄືເອີ້ນ ສາວໄລຢູ່. ສາວໄລບໍ່? ໂດຍ. ປ້າໄລ. ປ້າໄລເດີ. ປັດປ່ານີ້ເນາະ. ລົງມາພີ້ເວີຍ. ພີ່ນ້ອງເອີຍ ກະມາຮອດມາເຖິງເຮືອນເອື້ອຍວັນເພິ່ນເປັນທີ່ຮຽບຮ້ອຍເນາະ ຕອນນີ້. ລົງມາໄວໆ ລົງມານະ. ຫຼັງຈາກທີ່ເຮົາມາຖ່າຍຄລິບເນາະ ກ່ຽວກັບວິຖີຊີວິດ ແລ້ວກໍຄວາມເປັນມາເປັນຢູ່ຂອງເພິ່ນ ຫຼັງຈາກທີ່ວ່າໄດ້ສູນເສຍຜູ້ເປັນສາມີໄປເນາະ ຈາກໄປໂດຍທີ່ບໍ່ມີວັນຫວນກັບມາຫັ້ນແຫຼະ ໄປໄມ່ກັບ ຫຼັບໄມ່ຕື່ນ ຟື້ນໄມ່ມີ ໜີໄມ່ພົ້ນ ເພິ່ນວ່າຫັ້ນແຫຼະເນາະ. ມັນເປັນສັດຈະທຳຂອງມະນຸດເຮົາອັນນີ້ເນາະ ມັນຕ້ອງ ໃຜກໍຫຼີກລ່ຽງບໍ່ໄດ້. ແພ້ໃຜອັນນັ້ນນະ ຜ້ານີ້ນະ ແພ້ເຈົ້າບໍ່? ເຈົ້າຢາກໄດ້ຕົວນັ້ນເລີຍ. ບໍ່ ແພ້ຕາໂລນະ ຂອງ ຜົວ. ຜົວຊະບໍ່? ບໍ່ແມ່ນເດ້. ຮະ? ບໍ່ແມ່ນຂອງເຮົາ. ໃຜໄປເໜັບໄວ້ໃນຫັ້ນຊະ? ເອົາເພິ່ນເໜັບໄວ້ແຕ່ມື້ເພິ່ນເສຍພຸ້ນ. ເອີ ເອົາໄວ້ເຮັດຫຍັງໃນຫັ້ນນະ? ໄວ້ໃຫ້ມັນ. ຄືບໍ່ໃຫ້? ໃຫ້ແລ້ວຕົວໜຶ່ງ ເພິ່ນໃຫ້ເອົາໄວ້ ເພິ່ນໃຫ້ເອົາໄວ້ໃນນີ້ໃຫ້ມັນ. ເອີ ໃຜບອກໃຫ້ເອົາໄວ້ນີ້? ຄົນທີ່ແບບອັນນັ້ນ ພວກທີ່ຊ່ວຍເຫຼືອ ມາຊ່ວຍເຫຼືອ ສົບຫັ້ນແຫຼະ ສົບ. ກໍຊິເອົາໄວ້ເຮັດໄປສັງອີກ ຄົນບໍ່ຢູ່ແຫຼະ. ກໍບໍ່ໄປທາງໃດລະ ຢູ່ນີ້. ເອີ ຄັນຊັ້ນກະເອົາໄວ້ໃຫ້ລູກໃຫ້ເມຍໃຊ້ບໍ່? ມັນບໍ່ແມ່ນເຮົາ. ເອີ ແພ້ຕາໂລ ພີ່ນ້ອງເອີຍ ຫັ້ນເດີ. ເອີ ຫຼືວ່າເກັບໄວ້ແບບວ່າ ເອີ ຂອງພໍ່ຂອງແມ່ ເຮົາຕິດໄວ້ອັນໜຶ່ງ. ອັນນັ້ນບໍ່? ແມ່ນໆ. ເກັບໄວ້ກໍມາໃຊ້ໂລດບໍ່ ຫຼືວ່າຈັ່ງໃດ? ເຈົ້າບໍ່ຮູ້ເຈົ້າ. ບໍ່ໄດ້ໃຊ້ດອກ. ໃນເຮືອນເຮົາກໍເກັບຄືກັນ. ຈັກ ແຕ່ມັນກະບໍ່ເປັນຫຍັງດອກພີ່ນ້ອງເອີຍ. ຂອງພໍ່ແມ່. ເອີ ຂອງພໍ່ແມ່ນະ ບໍ່ເປັນຫຍັງດອກ. ຂອງພໍ່ແມ່ນະເກັບໄວ້. ເຮົາເອົາມາໃຊ້ ເຮົາເອົາມາຫຍັງກໍໄດ້ຄືກັນ. ຄືເກັບໄວ້ໃຫ້ລູກເດ້. ເກັບໄວ້ໃຫ້ລູກ. ອັນນີ້ບໍ່ໄດ້ອັນນັ້ນເດີ ບໍ່ໄດ້ຜິດຫຍັງດອກເນາະ ວ່າຊື່ໆ ບໍ່ມີຫຍັງ ບໍ່ໄດ້ເປັນຫຍັງດອກ. ເກັບໄວ້ກໍຊິເປັນຫຍັງ ເປັນຂອງທີ່ລະລຶກຂອງພໍ່ແນວນີ້ ໄວ້ເບິ່ງຕາງໜ້າພໍ່ແບບນີ້ນະເນາະ. ເປັນສົມບັດຂອງພໍ່. ເອົາງ່າຍໆລູກ ເອີ ຈັກຊິເວົ້າແນວໃດ. ມີເຈ້ຄົນໜຶ່ງເດີ ຜູ້ໃຫຍ່ໃຈດີໃຈບຸນຄົນລາວເຮົານີ້ແຫຼະເນາະ ເພິ່ນຢູ່ບ້ານນາຊາຍ ເມືອງອຸທຸມພອນ ແຂວງສະຫວັນນະເຂດເຮົານີ້ແຫຼະ. ເຫັນບ່າວລາວມາຖ່າຍເຈົ້າກັບລູກເນາະ ເພິ່ນກໍເລີຍສົງສານ ເພິ່ນກໍເລີຍຝາກເປັນຂອງກິນມາໃຫ້. ເພິ່ນມັກຊ່ວຍເຫຼືອເດ້ ມັກທຳບຸນ. ເອີ ເນາະ ມັກຊ່ວຍເຫຼືອ ມັກທຳບຸນ. ມື້ນັ້ນກໍຍັງເອົາຫົວປີໃຫ້. ຝາກຂອງກິນມາໃຫ້ເຈົ້າ. ໃສລາວວະ ລາວຍັງລົງໃຈຂອງກິນເນາະ ຍັງດຽວຫາ. ຢູ່ນີ້ແຫຼະຂອງກິນກໍດີ. ເຫັນຢູ່ບໍ່ ເຫັນຢູ່ບໍ່ຂອງກິນນີ້? ບໍ່ຕ້ອງຖາມດອກ ຍັງບໍ່ເຫັນດອກ. ບໍ່ເຫັນບໍ່? ໂດຍ. ດຽວເຫັນຢູ່ມົວໆເມຍໆ. ເຫັນຢູ່ມົວໆ ມັນເຫັນບໍ່ຊັດເຈນນະ. ເຫັນບໍ່ຄັກປານໃດ. ອັນນີ້ນະ ສົມມຸດວ່າມີແບບຜູ້ຫຼັກຜູ້ໃຫຍ່ຊື້ໝີ່ຊື້ຫຍັງມາໃຫ້ນີ້ ກໍຈັກຊິເຮັດແນວໃດໃຫ້ລູກກິນ. ລວກນີ້ພໍໄດ້ຢູ່ດອກ. ລວກໄດ້ບໍ່? ໂອ້ ແຕ່ເອົາໜຶ້ງເຂົ້າກິນດາວຍັງໜຶ້ງໄດ້. ຢ່າໄດ້. ໜ້າດູເດີ ບໍ່ດື້ເດີ. ອ່ະ ຊິຍົກໄປໃຫ້ເລີຍເນາະ. ດີໃຈຢູ່ບໍ່ນີ້? ບໍ່ ຊິໃຫ້ລາວຈົກອອກເອງ. ຊິໃຫ້ລາວຈົກອອກໃຫ້ FC ເບິ່ງນຳວ່າມີອີ່ຫຍັງແດ່ ມັນຢູ່ໃນຖົງນີ້ແຫຼະ. ເອົາ ຈະເອົາ ໝໍນີ້ກໍມັນບຽດຢູ່ກັບກະເປົາຂ້ອຍນີ້ໄດ໋. ມັນຈິກໄດ້ຫຍັງ? ອັນນີ້ ໄດ້ຫຍັງໃນກະເປົາຂ້ອຍນີ້? ຍົກເບິ່ງດູຫາ ລອງຍົກຖົງຂຶ້ນເບິ່ງດູຫາ ມັນໜັກຫຼືມັນເບົາ? ຫິ້ວທັງຖົງນະ ຫິ້ວຂຶ້ນເບິດນະ. ລອງເບິ່ງດູ ຮຶບ ໜັກບໍ່? ໜັກ. ບໍ່ຂຶ້ນ. ໂດຍ. ເອີ ມັນມີຫຍັງມັນຄືໜັກກະດົກກະເດຍແທ້? ມີຫຍັງວະ? ຈັກ ຈົກອອກເບິ່ງດູຫາ ຈົກອອກທີລະອັນເບິ່ງດູ. ອີຫຍັງອະ ເຈົ້າຄິດວ່າ? ອີຫຍັງວະ? ໝາກພິກ. ເອີ ພິກ ເອີ ເອົາ ຄ່ອຍຈົກອອກທີລະຢ່າງ. ທົດສອບສາຍຕາເພິ່ນ. ຫຍັງອັນນີ້? ກະທຽມຕິ. ກະທຽມ. ໂດຍ. ໂອ້ຍ ກະທຽມມັນກະຊິເດົາອອກແຫຼະເນາະ ມັນໄດ້ກິ່ນເດ້ກະທຽມ. ມີອີກບາດ ອີຫຍັງອັນນີ້? ນ້ຳຂຽວບໍ່ນີ້? ອັນນີ້ ມີຮອດນ້ຳຂຽວ. ຄືເຫັນວ່າເປັນນ້ຳຂຽວບາດນີ້. ຄືນ້ຳຂຽວນີ້. ບໍ່ ກະຕຸກມັນໃຫຍ່. ບໍ່ ຄັນໃກ້ໆລາວເຫັນຢູ່ໃດ໋. ກະຕຸກນ້ຳຂຽວ ຄັນ ໃກ້ລາວເຫັນຢູ່ ເພາະວ່າໄປມື້ນັ້ນເຂົາທົດສອບນະ. ເຈົ້ານີ້ ນີ້ແປ້ງນົວບໍ່? ນີ້ຮອດແປ້ງນົວບາດນີ້. ກັນມື້ນັ້ນລາວເຫັນ. ເອີ ກະເຄີຍເຫັນ. ອັນນີ້ກໍເກືອ. ເກືອ ຄືຮູ້ວ່າເປັນເກືອບາດນີ້. ມັນເປັນຖົງຈັ່ງຊີ້. ມັນໄດ້ກິ່ນບໍ່? ໂດຍ ມັນຖົງຍາວ. ແຕ່ເຈົ້າກໍເຫັນຢູ່ລະວ່າແບບໃກ້ໆນີ້ແມ່ນບໍ່? ໂດຍ. ເຫັນໄກ. ຖ້າໄກລະບໍ່ເຫັນ ເພາະວ່າເຂົາເບິ່ງມື້ນະ. ເປັນງົວ. ທົດສອບສາຍຕາ. ອີຫຍັງອັນນີ້? ຂອງ ແມ່ນຫຍັງ? ຂອງປາບໍ່? ຂອງປາ ປາກະປ໋ອງ. ຂອງປາ. ນີ້ຂອງປາ. ອັນນີ້ອີ່ຫຍັງ? ນີ້ກໍມີ ມີ ຈົກອອກ ມີກໍດີ ຈົກອອກມາ. ໄຂ່ ໃຊ້ໄຂ່ ມີໄຂ່ ມີ ມີ ຕາມມາໄຂ່ແລ້ວບາດ. ອ່ະ ຈົກເບິ່ງອີກ ຍັງອີກ ຍັງມີຢູ່ຕິດຖົງຫັ້ນ. ອີຫຍັງຫັ້ນນະ? ນ້ຳຕານບໍ່? ໃສ່ ຈົກເອົາມາເບິ່ງໃຫ້ພີ່ນ້ອງເບິ່ງນຳແດ່. ນ້ຳຕານ. ຄືຮູ້ວ່າເປັນນ້ຳຕານ? ເຈາະຖົງມັນເປັນແບບນີ້. ຈັບເບິ່ງແລ້ວຮູ້ບໍ່ ມັນຢູ່ໃນມືເຮົາບໍ່? ໂດຍ. ສຳຜັດເນາະ ຄືເປັນເມັດແນວນີ້ເນາະ ມັນກໍຊິໄດ້ກິ່ນນີ້ແຫຼະພີ່ນ້ອງເອີຍ. ຂອງທຸກສິ່ງທຸກຢ່າງນີ້ຄືໄດ້ກິ່ນເບິດນັ້ນແຫຼະ. ແປ້ງນົວ ໂອ້ ລະຄົບສູດເລີຍເນາະ ຂອງກິນ ແປ້ງນົວ ຂອງໃຊ້ຄົວເຮືອນ. ຫຍິບໄປນ້ຳຕານວ່າແປ້ງນົວບາດນີ້. ຫົວກະທຽມ. ຫົວກະທຽມ. ນ້ຳຕານ. ແປ້ງນົວ. ເກືອ. ດາວເຮືອງນ້ອຍໆກໍຮູ້ຈັກຢູ່ວ່າເປັນເກືອ. ອັນນີ້ອີ່ຫຍັງດາວເຮືອງ? ອີ່ຫຍັງ? ປາກະປ໋ອງ. ປາກະປ໋ອງນ້ຳຂຽວ. ນ້ຳຂຽວ ເຮົາຈະຊິກິນ ປາ ກິນຂີ້ມູກໄຫຼເລີຍ. ໃຄຢູ່ມັນບໍ່ເປັນຫວັດດອກເນາະ. ຄືຊິເອົາເຂົ້າເມືອໄດ້ ຊິຫິ້ວເມືອໄດ້ບໍ່? ມັນຄືໜັກແທ້. ຫຶ? ເຮັດແນວໃດຊິເອົາເມືອໄດ້? ງົມເອົາກະທົງຫາບເອົາ. ຫາບເອົາບໍ່? ພວກເຈັບ ເທື່ອກໍຫາບ ພວກເຈັບແພ້ເອົາ. ໃຫ້ຫາບເອົາເມືອ. ນະ ເຂົາພາກັນອອກມາໃນນານີ້ ບໍ່ໄດ້ມີຫຍັງໃດມາໃນເຮືອນເຮົານີ້ນະ. ເຮືອນ ອອກມາເຮືອນ ອອກມາເຮືອນບໍ່ມີຫຍັງກັນ. ບໍ່ໄດ້ມີຫຍັງໃດພີ່ນ້ອງ ຜ້າຫົ່ມຜ້າຫ້ອງ. ກະໄປຫາງົມຫອຍ ບັດບໍ່ມີຜູ້ໃຊ້ນະ. ຊວນລູກໄປຫາຫອຍວ່າ. ເຈົ້າກໍນອນຢູ່ບໍ່ກາງເວັນ ຍັງອອກມານີ້? ມັນບໍ່ນອນນະ. ບໍ່ກ້ານອນບໍ່? ເຮົາຢ້ານມັນມາຢອກເຮົາ. ເອີ ຢາກນອນກໍອົດເອົາແມ່ນບໍ່? ແມ່ນ. ຢ້ານມາຢອກ. ແຕ່ນີ້ລາວເຈົ້າບໍ່ຢາກເຫັນບໍ່? ຢາກເຫັນຢູ່ບໍ່? ແມ່ນ ວັນນີ້ລູກສາວບອກເລີຍ. ໃຫ້ພໍ່ ບໍ່ວ່າເຈົ້າລະຢາກເຫັນຢູ່ບໍ່? ຢາກເຫັນຢູ່ແຫຼະ. ເຫັນແລ້ວນີ້ ມື້ເພິ່ນເອົາເຂົ້າໂລງກະ ບໍ່ມາໃຫ້ເຫັນດອກ ມີແຕ່ລູກສາວເຫັນ. ເອີ ເອົາໄວ້ອີ່ນາງ ເອົາໄວ້. ໝາກພິກ ນັ່ງດີໆ ນັ່ງດີໆ ນັ່ງດີໆ. ນັ່ງຕະໝອບດູຫະ ນັ່ງຄືແມ່ດູຫະ. ເປັນບໍ່ ນັ່ງຄືແມ່ດູ? ໝາກພິກ ໝາກພິກ ແປ້ງນົວ ເກືອ ນ້ຳຕານ ນ້ຳຂຽວ ຕົ້ມກະປາ ມີ ດີໃຈຢູ່ບໍ່? ດີໃຈຢູ່. ດີໃຈຈັກເປີເຊັນ? ຮະ? ດີໃຈແຮງສ່ຳໃດ? ດີໃຈຈັກເປີເຊັນ? ວ່າມາເບິ່ງດູຫະ. ດີໃຈ 100 ເປີເຊັນບໍ່? ຮະ? ຈັກເປີເຊັນນະ? 100 ເປີເຊັນ. 100 ເປີເຊັນ. ໂດຍ. ໂອ້ໂຫ ຮູ້ຈັກວ່າດີໃຈ 100 ເປີເຊັນນຳເຂົາແລ້ວເດີບາດ. ເອີ ໄດ້ເຮືອນນີ້ດີໃຈສ່ຳໃດ? ດີໃຈສຸດໆ. ດີໃຈສຸດໆ. ໂດຍ. ອັນນີ້ໄດ້ 100 ເປີເຊັນເນາະ. ໂດຍ. ອັນນັ້ນສຸດໆ. ແຕ່ວ່າມັນບໍ່ຄັກກັບນ້ຳເດີບັດນີ້. ຍັງບໍ່ຄັກກັບນ້ຳ ກັບຫ້ອງນ້ຳເດີ ມັນໄກນະ ມັນໄກນ້ຳ ມັນຍາກນຳນ້ຳ. ເອົາໃນຄວາມຈິງເຈົ້ານີ້ ຂຶ້ນມາຢູ່ເວົ້າຢູ່ເທິງຊີ້ ມາຢູ່ບ່ອນເກົ່າຊີ້ ມັນຈັ່ງສະດວກ. ຢູ່ບໍ່? ກ້າຢູ່ບໍ່? ກາງຄືນມາກໍລັອກ ປິດປະຕູ. ເຈ້ເພັດມະນີ ບ້ານນາຊາຍເດີ ເພິ່ນຊື່ເດີ ຊື່ເພິ່ນເພັດມະນີເດີ. ໂດຍ. ທີ່ວ່າຝາກຂອງຢູ່ຂອງກິນນີ້ແຫຼະ ມາໃຫ້ ເຮັດລູກ. ບໍ່ແມ່ນເພິ່ນໃຫ້ແວ່ຫຼາຍມື້ແລ້ວບໍ່? ຫາກະແວ່. ໃຫ້ແວ່ຫຼາຍມື້ແລ້ວ. ສົມມຸດນ້ອງມາບ້ານນີ້ ພໍ່ພອນ ພອນກໍເຂົ້າມາ. ພອນໃສ? ພອນຍ່າງ ມາບໍ່? ມາ ພໍ່ເອີຍ ພໍ່ຢູ່ກົກບົກ. ອ້າວ ມື້ວານຂ້ອຍກໍມາ ຄືບໍ່ເຫັນຊະ? ນ້ອງເມືອແລ້ວ. ເອີ ຕອນຄ່ຳ 5 ໂມງ ນ້ອງມາ. ເຫັນໄໝ? ເຈັບບໍ່? ເອີ. ສະຫຼຸບແນວນັ້ນເດ້ ປຸກຢູ່ເທິງຢູ່ລຸ່ມ. ຄັນວ່າຕອນນີ້ກໍຍັງຄັນໄດ້ ຍັງບໍ່ໄດ້ປຸກ. ຍັງຄັນໄດ້ ເພາະວ່າຍັງບໍ່ໄດ້ລົງມືເດ້. ຄັນວ່າຍົກໂຄງຫຍັງປຸກຮຽບຮ້ອຍແລ້ວ ບໍ່ທັນ. ຊິໄດ້ຍົກຕົວນັ້ນມາອີກເນາະ. ເອົາຈົກປຸກແລ້ວ ຂຶ້ນ ຂຶ້ນມາພີ້ ຂົນຂຶ້ນມາພີ້ອີກ ເສົາ ຫຍັບ ຂົນຂຶ້ນມາ ຫຍັບລົງໄປໃຫ້ມັນໃກ້ຫ້ອງນ້ຳກັບກອກນ້ຳ ລົງໄປຫັ້ນແຫຼະ ມີຕູ້ທຳມະດາ ເອີ ຫຍັບເຮືອນນີ້ແຫຼະອອກໄປ ເອີ ຫຍັບລົງໄປວາງນີ້ ໂອ້ຍ ຢາກເຂົ້າຄັນ ຢາກຕັດເພິ່ນຢູ່ເດ້ ຫຍັບລົງໄປນີ້ ມັນກໍແປນດີນະນີ້ເນາະ ມັນໂລ່ງດີ ແລ້ວເຮົາກໍຕັດລົງໂລດແຫຼະ ເພາະວ່າເຮົາຊິເອົາເສົາຢູ່ແລ້ວນະ ຢູ່ຫັ້ນແຫຼະ ໄປໄດ້ກໍ ເອີຍ ກໍຍາກນຳໜຶ່ງແຫຼະ ເຕະກະຕໍ ຫຶ ເອີຍ ແນວໃດ ເອີຍ ກໍເຕະຢູ່ແລ້ວກະຕຸດ ແນວໃດກໍເຕະຢູ່ແລ້ວເນາະ ແມ່ນ ແຕ່ມັນມີຫັ້ນໂບກເນາະ ຄ່ອຍໄປຄ່ອຍມາແຫຼະ ຫາໄມ້ສັກໄປ. ມັນເວົ້າຍາກ ມັນລຳບາກແໝ ຂ້ອຍກໍຢາກໃຫ້ຢູ່ແບບທຸກສິ່ງທຸກຢ່າງມັນສະດວກສະບາຍເຈົ້າຫັ້ນແຫຼະ ເຮັດບ່ອນນ້ອງເວົ້ານີ້ຄືຄັກຢູ່ເນາະ ຮະ ເຮັດບ່ອນນ້ອງເວົ້າມັນຄັກຢູ່ດອກ ຢູ່ໃສ ບ່ອນນ້ອງເວົ້າມັນໃກ້ກອກນ້ຳສ້າງ ເອີ ກໍນີ້ແຫຼະ ກໍຫຍັບໄປຫັ້ນແຫຼະນີ້ ໃກ້ທັງກອກ ໃກ້ທັງອັນຫ້ອງນ້ຳນີ້ແຫຼະນີ້. ກະຢູ່ກັບລູກສອງຄົນຄືເກົ່າຫັ້ນແຫຼະ ໄປຫັ້ນກະຄືກັນນັ້ນແຫຼະ ຄັນໄດ້ໄປຢູ່ຫັ້ນກະຢູ່ກັບລູກສອງຄົນຄືເກົ່າ ແມ່ນ ອັນນີ້ບັດໄກນ້ຳໃຊ້ ໄກຫ້ອງນ້ຳ ໄປຊອກໝູປ່າບໍ່ ກາງເວັນມັນກະຊິບໍ່ມີຫຍັງດອກ ອັນນີ້ກະ ຄັນວ່າກາງຄືນກະ ເວລາເຮົາຫຼັບເຮົານອນແລ້ວ ເຮົາກະເຂົ້າໃນເຮືອນແລ້ວກະລັອກໄວ້ເນາະ ລັອກເຮືອນໄວ້ລຽບຮ້ອຍ ມີຫຍັງກະຮ້ອງເອົາ ຄູ່ຄົນກະດີ ຊິບໍ່ມີຫຍັງຕິເນາະ ຄິດວ່າຊິບໍ່ມີຫຍັງດອກ. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະເປັນຫ່ວງເລື່ອງຄວາມສະດວກສະບາຍເຈົ້າຫັ້ນລະ ເລື່ອງນ້ຳເລື່ອງໃນຫັ້ນລະ ກັບຫ້ອງນ້ຳເຈົ້າຫັ້ນລະ ຫຼືເຈົ້າຊິແບບ ມັນຍາກເດ້ ເອົາ ມັນຍາກເນາະ ມັນຍາກ ຍາກນຳນ້ຳນຳໃນຫັ້ນແຫຼະພີ່ນ້ອງເອີຍ. ຄັນວ່າ ເອີຍ ບ່າວລາວ ໃຫ້ເຂົາລົງໄປຢູ່ພຸ້ນແຫຼະ ດຽວເລື່ອງນ້ຳເລື່ອງຫ້ອງນ້ຳນີ້ ດຽວພີ່ ຫຼືວ່າທັງແມ່ທັງພໍ່ຊິຈັດການໃຫ້ເອງ ແນວນັ້ນແນວນີ້ ເຈາະໃຫ້ໃໝ່ ຖັງໃຫ້ໃໝ່ ເອີ ແນວນັ້ນໂອເຄ ໄດ້ ເຫັນດີນຳ ດຳເນີນການໃຫ້ທັນທີເລີຍ ຕາມພະບັນຊາການໂລດ ຄັນວ່າມີຜູ້ໃຫຍ່ເພິ່ນບອກມາສັ່ງມາແບບນັ້ນນະ. ອັນນີ້ພັດເວົ້ານອກເລື່ອງກັນຈັກໜ້ອຍ ຈັກເລັກຈັກນ້ອຍດອກ ຫວ່າງໃດນີ້ກໍດີ ອັນນີ້ໝາຄືຊິແມ່ນໝາເຂົາເຈົ້າເບິດນະເນາະ ອັນນີ້ເນາະ ໝາເຂົາເຈົ້າເບິດ ມັນມາດຶງໄປຫຍັງເອົາໄປກິນແດ່ນັ້ນ ກອງຂະຫຍະ ແຕ່ລະຈູກໍຈູບໍ່ໄດ້ດອກ ລາວບໍ່ເຫັນຫຸງ ແຕ່ວ່າມັນປິວມັນເປິວ ດາວເຮືອງມັນຢາກຫຍັງອັນນີ້ ເອີ ຢາກຂະໜົມໂຕນີ້ບໍ່ຈັກ ເພາະວ່າມັນມີແນວມັນກິນບໍ່ໄດ້ເດ້ເນາະ ມັນບຽດມາຫາຂ້ອຍເອີ ດາວເຮືອງນີ້ ອັນນີ້ລຸງຊິໃຫ້ຂະໜົມ ເຂົ້າປາກກິນ ເອົ້າ ໄປໝາຊິກັດໄດ້ ດາວເຮືອງໄປໃກ້ມັນໄດ້ຫາ ບໍ່ ແຕ່ມັນຢາກໄດ້ຫຍັງນຳຂ້ອຍ ມັນມານັ່ງ ມັນຢາກໄດ້ກິນນຳປາ ມັນບໍ່ໄດ້ມີຫຍັງ ຂ້ອຍບໍ່ໄດ້ມີຫຍັງ ມານັ່ງ ຢູ່ ມັນຢາກໄດ້ກິນ ໄປພຸ້ນແຫຼະ ຊິໄປໃສນະ ໄປມາ ໄປເດີ ໝາກັດເດີ ລົດສີແດງ ເດ້ ນ້ຳຂຽວນີ້ໃຫ້ມັນກິນ ເອີ ໄຄຢູ່ ໝາກະມັນຮູ້ຈັກ ກະມັນຢູ່ແກ້ງທາງໃດໆ ບໍ່ເປັນຫຍັງດອກເນາະ ເພາະວ່າມັນຮູ້ຈັກກັນຢູ່ໃນເຮືອນກະເນາະ ໂດຍ ມັນເຂົ້າເມືອຫາກັນຢູ່ຫັ້ນເດ້ນະ ອັນເດ້ມັນໄປຫາໝານະ ມັນໄປເບິ່ງວ່າມັນກິນອີ່ຫຍັງ ບໍ່ແມ່ນ ສ່ຳວ່າໝາເຮືອນເຈົ້າຂອງ ເກີບບໍ່ໃສ່ ຢຽບສະໜາມ ມັນຕົກກົກນ້ຳໄດ້ຫະ ຫຼຽວໄປດູຫາ ເຫັນຢູ່ບໍ່ລູກນີ້ຊ້ຳນະ ຫຼຽວໄປດູ ເຫັນແລ້ວເລີຍ ບໍ່ ຫຼຽວໄປເບິ່ງດູຫາ ມັນຢືນຢູ່ທາງກົ້ນ ເຫັນຢູ່ບໍ່? ບໍ່ ມັນໄກ ຍັງບໍ່ເຫັນດອກ ບໍ່ເຫັນບໍ່? ເອີ ອັນກົກເຂົາເອີ້ນວ່ານ້ຳຫຍັງເກາະ ນ້ຳ ນ້ຳແທ່ງ ນ້ຳລ້ຽງ ນີ້ແຫຼະເກີບບໍ່ ນ້ຳແທ່ງໄດ້ບາງ ມັນຍ່າງເຂົ້າໄປໃນເຫງົາມັນນະ ໄປຢຽບຫັ້ນນະ ໂອ້ຍ ສອດໂລດແລ້ວ ເປັນໄຂ້ຍ້ອນຢູ່ເນາະ ບ່າຍໂມງເລີຍ ສະຕີອັນນີ້ນະ ຄິດນະບໍ່? ຕີຢູ່ໂບດພຸ້ນບໍ່? ຕີຢູ່ຄ້າຍທະຫານບໍ່ ມາຄືກັນໄປກັນມາແລ້ວ. ເອົາ ຄືຕີຢູ່ຄ້າຍທະຫານ? ເອົາ ມັນຄື ເອົາ ມີຄົນເຂົ້າໄປຄ້າຍ. ລະບຽນ ລະບຽນເຄີຍ ເອົາເລື່ອງ ພໍ່ເຈົ້າບໍ່ໄດ້ມາບອກເລກບໍ່? ຕອນນັ້ນມັນບອກຂີ້ເຂັບ ຂ້ອຍກໍຖື ບໍ່ໄດ້ຊື້ ກໍແຈກເຂົາ. ໝໍຊິວ່າມີອັນນີ້ກະເປົາເພິ່ນມາ ຄົນນັ້ນຄືເຈົ້ານີ້ ຊິຢູ່ແຕ່ແບບນີ້ກັບລູກໄປຕະຫຼອດບໍ່? ບໍ່ ແບບວ່າ ເຈົ້າຊິຢູ່ກັບລູກຕະຫຼອດບໍ່? ຄັນມີຄົນເອົານີ້ຊິເອົາບໍ່? ຄັນມີຄົນເອົາ ເອົາ ຄັນມີຄົນເອົາກໍຊິເອົາ. ເອົາເພື່ອວ່າເຂົາຊິໄດ້ມາລ້ຽງບໍ່? ຈັ່ງວ່າເດີ ເຂົາຊິມາລ້ຽງມາເບິ່ງແບບນີ້ບໍ່? ຄວາມຄິດເຈົ້າ. ອ້າວ ແມ່ນ ມັນກໍຕ້ອງຄິດແບບນັ້ນ. ເຂົາຊິໄດ້ມາລ້ຽງມາເບິ່ງກັບເຮົາກັບລູກຊ່ອຍແບບນີ້ ໄດ້ຫາຢູ່ຫາກິນໃຫ້ກິນ. ເຮົາບັດ ເຮົາບໍ່ເຫັນຮຸ່ງເດ້. ໂດຍ ແນວນີ້ເນາະ ເຈົ້າຄິດ. ເຮົາບັດຕາບໍ່ດີແນວນີ້ເດ້ຊະ. ລູກກະແນວນີ້ແຫຼະນີ້ ຈັກຊິລ້ຽງລູກໃຫຍ່ຫຼືບໍ່ຫັ້ນນະ. ເຂົ້ານ້ຳຈ້ຳປາ ຂອງຢູ່ຂອງກິນ ກະບໍ່ມີ ເຮັດບໍ່ໄດ້ ຫາກະບໍ່ໄດ້. ຢ່າໄປດຶງນີ້ນະ ຢ່າໄປດຶງໝາກພິກເດີ ຫາເຈົ້າຊິກິນຊັ້ນບໍ່? ມັນເຈັບເລີຍ ເຈັບຕາຈະໄຫ້ແລ້ວ. ອັນນີ້ນະ ປົ່ນປາທູສະເພາະ ເອົາເຂົ້າປາກໃຫ້ມັນໂລດເນາະ. ມັນໄດ໋ນີ້ນະ. ມັນບໍ່? ໂອ້ຍ ຫຍັງກະຊ່າງດອກ ໃຫ້ກິນ ຄືບໍ່ເຫັນແຊບເດ້. ມັນເອົາໃຫ້ຂ້ອຍ ຊິເອົາໃຫ້ເຈົ້າ ເອົາໃຫ້ບໍ່ເອົາ. ນີ້ ນີ້ ກິນ ຂອບໃຈເຂົາໄດ້ໄໝ? ຂອບໃຈເດີປ້າຊິ. ກິນຕົວໃນຖົງນະ. ເອົາໃຫ້ແມ່ກິນນຳແດ່ ໃຫ້ແມ່ວັນກິນນຳດູຫະ. ກິນແຕ່ຜູ້ດຽວຫຼາຍ ເອົາໃຫ້ແມ່ວັນກິນນຳແດ່. ອ້າວ ນະ ກິນໄປລູກ. ເອົາໃຫ້ແມ່ກິນນຳ ເອົາໃນມືລູກນະ ເບື້ອງໜຶ່ງນະ. ເອົານຳມັນ ກິນ. ໂອເຄ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ມັນຍືດມັນຍາວແຫຼະ. ຂອບບຸນຂອບຄຸນທາງເຈ້ເພັດມະນີເພິ່ນເດີ. ເອົາ ກິນ ກິນຊະ ກິນໃຫ້ເບິດ. ມັນຕົ້ນໜຶ່ງ ເອົາໄປຖິ້ມໃສ່ລະຜູ້ເດີ ກອງຂະຫຍະຜູ້ເດີ ຜູ້ເດີ. ມັນບອກ ຈັກໜ້ອຍຍັງໄປກໍໄດ້ ໄປລະ. ຊິເອົາໄປຖິ້ມແລ້ວເດ້. ໄປໂລດ ເອົາໄປຖິ້ມໂລດ. ຮົ້ວນີ້ນະ ບໍ່ແມ່ນແຕ່ຜົວຜູ້ບໍ່ເຮັດນະບໍ່? ຫຼືວ່າເຮັດນຳກັນ? ຮົ້ວໃນກອກນ້ຳ ເຮົາຜົວນີ້ກໍເຮັດນຳກັນ. ມັນເຮັດຕົວນັ້ນ ເຮັດນຳກັນເນາະ. ອັນນັ້ນຮົ້ວຕົວນັ້ນ ງົມມັດງົມເຮັດນຳກັນເນາະ. ໂດຍ ເຮັດແລ້ວແລ້ວກໍເສຍ. ປູກພິກຊະບໍ່? ແລ້ວແລ້ວເນາະ. ຊິປູກຫົວຢາໄຮ່ ຊິປູກຊົມບູດີ ໜໍ່ໄມ້ ມັນເພິ່ນມາຕຸ້ຍໄປແລ້ວ. ໂອເຄ ຈົບຄລິບໄວ້ສ່ຳນີ້ແຫຼະ ມັນຍືດມັນຍາວແລ້ວ. ຂອບຄຸນນະແມ່ ຂອບມົກຂອບໃຈ ຂອບຄຸນ ໃຫ້ລາວຂອບຄຸນ ເຈ້ເພັດມະນີ ໃຫ້ເພິ່ນຢູ່ດີມີແຮງ. ເອົາ ອວຍພອນໃຫ້ເພິ່ນຢູ່ດີມີແຮງ. ເຈ້ເພັດມະນີ. ແມ່ນ ເພັດມະນີ ຢູ່ບ້ານນາຊາຍ. ຂອບບຸນຂອບຄຸນທັງເພັດມະນີ ເຈ້ເພັດມະນີ ເຈ້ເພັດມະນີ ທີ່ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນຢ່າເຈັບຢ່າໄຂ້ ຄວາມໄຂ້ຢ່າໃຫ້ມີ. ໄປຫາເງິນກໍໃຫ້ມັນໄດ້ ຫຼັ່ງໄຫຼເຂົ້າຄື ໄຫຼໄປໄຫຼມາຄືເກົ່າ ໄຫຼໄປໄຫຼມາຄືເກົ່າ ໄຫຼໄປໄຫຼມາຄືເກົ່າ. ມັນແມ່ນຄວາມລາວລະ. ເອົາ ຕາມນັ້ນແຫຼະ ຂ້ອຍເດ້ຊະ. ຂອບຄຸນ ຂອບຄຸນທາງບ່າວພາພາເພິ່ນ ກັບທາງປ້າໄລ. ກິນແດ່ດາວເຮືອງ ຫົວນີ້ຫຼຸດ. ໂອເຄ ຕາມນັ້ນແຫຼະພີ່ນ້ອງເອີຍ ຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ສະບາຍດີ ສະບາຍດີ ສະບາຍດີ. ຜູ້ໃດທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບຢູ່ບໍ່ ຄອມເມັນເບິ່ງດູພີ່ນ້ອງ. ຂ້ອຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ມັນຍາວແລ້ວເນາະ. ຕາມນັ້ນແຫຼະ.